ຫຼາຍອີ່ຫຼີ. ໂດຍ. ສຸດຍອດ. ປາດໂທ້. ກໍເຄີຍໄດ້ຫຼາຍຊິບໍ່ນ້ອງ? ບໍ່. ມີຜູ້ໃຫຍ່ເຊີໄພຍັງບໍ່ເຄີຍໄດ້ປານນີ້ບໍ່? ແມ່ນ ບາງທີ ເມື່ອກີ້ນີ້ຈັກລ້ານ ເມື່ອກີ້ນີ້ນະ? ເມື່ອກີ້ນີ້ 2 ລ້ານ. ພໍດີເປັນ 5 ລ້ານ 5 ລ້ານປາຍແລ້ວເນາະ. 5 ລ້ານ ຄືວ່າ ປາຍມັນຍັງ ຄືວ່າ 4000 ປາຍເນາະ ກີ້ນີ້ເນາະ. ມື້ດຽວນີ້ຮັບ 5 ລ້ານເລີຍ. 5 ລ້ານເດ້. 5 ລ້ານ ປາດ ບໍ່ທຳມະດາ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນເດີ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າ ພີ່ນ້ອງເອີຍເນາະ. ຕອນນີ້ເຮົາກໍຍັງຢູ່ທີ່ເມືອງອາດສະພອນນັ້ນແຫຼະເນາະ ບ້ານດົງຫວາຍດິນວ່າຊັ້ນເນາະ ເມືອງອາດສະພອນ ແຂວງສະຫວັນນະເຂດນີ້ນະ. ກໍຄືມື້ນີ້ກໍຕໍ່ແຫຼະເນາະ ຕໍ່ຈາກທີ່ມາຫາທາງນ້ອງແນນເນາະ ມາກັບທາງບ່າວຈອຍ ແລ້ວກໍບ່າວແອນເພິ່ນ. ທາງບ່າວຈອຍເພິ່ນໄດ້ນຳເງິນເນາະ ຈາກຜູ້ໃຫຍ່ໃຈດີມາມອບໃຫ້ນ້ອງເພິ່ນເນາະ ແລ້ວກໍມາຕໍ່ບາດນີ້ ຫຼັງຈາກທີ່ໄປມອບຕອນນັ້ນ ຢູ່ເຮືອນຂອງແມ່ເຖົ້ານ້ອງເພິ່ນເນາະ. ບາດນີ້ກໍຊິມາເຮືອນຂອງນ້ອງເພິ່ນ ອັນນີ້ຊິເປັນເຮືອນພໍ່ເຮືອນແມ່ເນາະ. ຕອນນີ້ກໍມາຮອດມາເຖິງເຮືອນຂອງນ້ອງເພິ່ນເປັນທີ່ຮຽບຮ້ອຍ ແລ້ວກໍທາງນ້ອງເພິ່ນບອກວ່າຍັງຂາດເຫຼືອແບບວ່າຫ້ອງນ້ຳ ພີ່ນ້ອງເອີຍເນາະ ຫ້ອງນ້ຳ ບ່ອນທີ່ວ່າສິ່ງທີ່ຢາກໄດ້ ແລ້ວກໍສິ່ງທີ່ຈຳເປັນທີ່ສຸດເນາະ ຄືຫ້ອງນ້ຳວ່າຊັ້ນເນາະ. ໂອເຄ ພີ່ນ້ອງເອີຍ ຜູ້ໃດເຂົ້າເບິ່ງມາຊົມກໍຝາກກົດໄລກົດແຊກົດຕິດຕາມເນາະ. ນ້ອງເພິ່ນກໍຢູ່ກັບພໍ່ເນາະ ກັບພໍ່ແລ້ວກໍແມ່ ແມ່ກໍແມ່ໃໝ່ເນາະ ແຕ່ວ່າລ້ຽງມາຕັ້ງແຕ່ອາຍຸ 3 ປີວ່າຊັ້ນ. ກໍຊິມີຄວາມຜູກພັນກັບສ່ຳແມ່ຄີງໆຫັ້ນແຫຼະເນາະ ເພາະວ່າລ້ຽງມາແຕ່ນ້ອຍເດ້ ກໍຊິເກີດຄວາມຜູກພັນ ກໍຮັກແພງກັນຄືເກົ່າຫັ້ນແຫຼະເນາະ. ປະ ບໍ່ໄດ້ຢ່າຫ່າງ ບໍ່ພໍວ່າຊັ້ນ. ປະ ພີ່ນ້ອງເອີຍ ດຽວຈັ່ງເຂົ້າໄປຫານ້ອງເພິ່ນພ້ອມກັນເນາະ. ລ້ຽງຫຍັງຫັ້ນນະ? ຄອກຫຍັງ? ຄອກໄກ່ບໍ່? ແມ່ນ. ຫຼືວ່າລ້ຽງແບ້? ຄອກໄກ່. ຄອກໄກ່. ມີທັງນົກເຂົາ ມີທັງໄກ່ເນາະ ຢູ່ພຸ້ນເນາະ. ຢູ່ນີ້ກໍຊິເປັນນົກເຂົາແມ່ນບໍ່ນີ້? ຕຸ້ມນົກເຂົາບໍ່? ບໍ່. ຮະ? ລານ. ເອົ້າ ລານ. ໂດຍ. ກໍຊິເຄີຍເຫັນລານ. ສະບາຍດີນ້ອງ. ສະບາຍດີ. ນ້ອງ ລັດ ລັດ ລັດ. ນ້ອງແນນນີ້ແບບວ່າຍິ້ມແບບມີສະເໜ່ ພີ່ນ້ອງເອີຍ. ມັນຊິກັດເຈົ້າໄດ້ຫາ ເຈົ້າເຄີຍກິນບໍ່? ຮະ? ມັນຄືຍ່າງໃສ່ເຈົ້າເປັນບູໆແທ້. ໃຊ່ເນາະ. ເອີ ເຂົາຍ່າງຕິດໄມ້ນີ້ແຫຼະ. ເບິ່ງມັນຍ່າງໃສ່ບ່າວຈອຍນີ້ ເຈົ້າວ່າເຄີຍກິນໝາບໍ່ຈັກເຈົ້າ? ບໍ່ ບໍ່ເຄີຍລາວວ່າ. ນີ້ແຫຼະພີ່ນ້ອງເນາະ. ຄືເອົາຂຶ້ນສູງແທ້ນະ ບໍ່ ເອົາຂຶ້ນສູງກະດອກກະເດຍແທ້ນະ. ໂອ້ຍ ເຫັນວ່າກະດີເນາະ. ຫຼັງຈາກຊິກິນເຂົ້າແລ້ວກະເພິ່ນ ແມ່ນ ພາມາເຮືອນເພິ່ນນະພີ່ນ້ອງ. ທີ 4 ເຊິ່ງເມື່ອກີ້ນີ້ນະ EP ຫຍັງນີ້? ໂອ້ ມັນຫຼາຍ. ກິນເຂົ້າກັບປີ້ງເປັດເນາະ. ແມ່ນ. ໂອ້ ເສົາໄມ້ກັບເສົາໄມ້ ມາເນາະ ແດງ ເພິ່ນກໍຕ້ອນຮັບ ເສົາກົມເລີຍເນາະ. ປີ້ງເປັດ ອາຫານຊັ້ນເດັດຂອງຄົນລາວ. ແມ່ນ ມັນມີເລືອດແປງນີ້ແຮງຄັກ ເພິ່ນວ່າ. ຫຍັງເຈົ້າຄືເຮັດແນວນັ້ນນະ? ຮະ? ເບາະ ໂອ້ຍ ເຮັດໄປແລ້ວ ຂາຕັ້ງໄວ້ທາງໃດ? ມີຂານອອກແຕ່ບໍ່ລົດ. ໂອ້ຍ ແຮງໂຫດຫັ້ນນະ. ມັນເປັນໄດ້ເລີຍ. ບາງທີ FC ເຫັນ ໂອ້ ບໍ່ເຫັນຄືຈົນແທ້ ເພິ່ນວ່າ. ຖືຂາຕັ້ງກ້ອງໃຫ້ກ່ອນ ເພິ່ນວ່າ. ວ່າໄປລະບາດນີ້. ນີ້ແຫຼະພີ່ນ້ອງເອີຍ ອັນນີ້ນະຄືເຮືອນນັ້ນ ເຮັດແຕ່ເຫິງແລ້ວບໍ່ນ້ອງລະ ເຮືອນຫຼັງນີ້? ແມ່ນ ເຮັດຕັ້ງແຕ່ມາຢູ່ພີ້ແລກໆພຸ້ນແຫຼະ. ໂອ້ ເປັນດິນ ເສົາສອງສາມເສົານີ້ຄືບໍ່ຄືໝູ່ແທ້ເນາະ. ເພິ່ນວ່າເພິ່ນເຮັດເສົາໂຊ ສອງສາມເສົາ. ເສົາເອ. ແມ່ນ ແລ້ວກໍຊິ ຖ້າມີເງິນມີຄຳກໍຊິກໍ່ອອກໄປທາງໜ້າປະມານນັ້ນ ເຮັດເປັນລະບຽງ ຄັນໄດຂຶ້ນໄປ ມັນຍັງບໍ່ແລ້ວ. ສາມຫ້ອງ. ເຮັດຈັກປີແລ້ວ? ຕັ້ງແຕ່ມາຢູ່ໃໝ່ໆ 4 ປີ. ປີແລ້ວເນາະ. ແມ່ນ. 4 ປີ 5 ປີ. ພື້ນທີ່ນີ້ກໍຮົ່ມລື່ນດີເນາະ ບໍ່ແອອັດ. ແມ່ນ. ບັນຍາກາດໄດ້ຢູ່ ສະດວກສະບາຍເນາະ. ແມ່ນ ໆ ບໍ່ອຶດອັດ ແຕ່ວ່າກະເຮືອນເຈົ້ານີ້ສຸດທ້າຍບ້ານບໍ່ນີ້? ແມ່ ຢາກໄດ້ລູກເຂີຍແລ້ວບໍ່? ຊິຖາມແມ່ ພ້ອມແລ້ວບໍ່? ຢາກໄດ້ລູກເຂີຍແລ້ວບໍ່? ຢາກໄດ້ ຖາມລູກສາວຫັ້ນແຫຼະ. ອ້າວ ບໍ່ວ່າຫຍັງເນາະ. ໂອ້ ແມ່ບໍ່ໄດ້ຂັດຫຍັງບໍ່? ຖ້າວ່າເພິ່ນຍັງມີຄອບມີຄົວນີ້ນະ ເວົ້າຫຍອກເວົ້າແຊວໄປຫັ້ນແຫຼະເນາະ. ບາງທີເຈີຫັ້ນເດຊະ ເຈີຄົນທີ່ແບບເຂົາຢາກມາເຮັດມາສ້າງນຳ ໄດ້ເຮັດແນວໃດຊະ? ເຈີຄົນທີ່ໃຊ່. ແມ່ນ. ບັດຊິວ່າ ໂອ້ຍ ຂ້ອຍຄືຖືກໃຈແທ້ລູກສາວແມ່ນີ້ ເພິ່ນຊິວ່າ ລອງຕິດຕໍ່ໂອ້ລົມເບິ່ງ ອ້າວ ບັດແນວໃດຊະ ແມ່ນແຫຼະ ຖືກໃຈກັນໄປນຳອຳລຳ ເຮັດໄດ້ຊະເນາະ. ເຂົາມາ ຂ້ອຍສົ່ງຮູບໃຫ້ເບິ່ງ ຍັງມີຄົນຢາກພາໄປທ່ຽວມຸກດາຫານແລ້ວ ເຂົາກໍມາຫາ ບາດນີ້ເຂົາມາໝັ້ນມາໝາຍໄວ້ ເຮັດແນວໃດຊະບາດນີ້. ທາງແມ່ຈະໃຫ້ໄປຢູ່ບໍ່? ຖາມຕອນນີ້ເລີຍໄດ໋ນີ້ ຖາມກ່ອນເນາະ. ສົມມຸດວ່າລູກສາວຈະໄປທ່ຽວນີ້ ຕາມໃຈລູກສາວ ລູກສາວຮັບໄດ້ໄປໄດ້ກໍໄປ. ຂ້ອຍສົ່ງໄປມື້ກີ້ນີ້ ຢາກພາໄປທ່ຽວແລ້ວ. ເອົາແລ້ວ ຍັງບໍ່ທັນເທົ່າໃດ ຢາກພາໄປທ່ຽວແລ້ວ ຄືມາຈວດຈາດແທ້ ຍັງບໍ່ທັນລົງຄລິບ FC ເຮົາຄືຊິພິລຶກແທ້ ສົ່ງຮູບໃຫ້ເບິ່ງເລີຍ ຢາກພາໄປທ່ຽວເລີຍ ພາໄປທ່ຽວແລ້ວ. ເອົາແລ້ວ ເຮັດໄປແລ້ວ. ກໍບ່າວແອນກໍເຄີຍໄປທ່ຽວມຸກດາຫານດຸຢູ່ເດ້. ໂອ້ ສາມສີ່ເທື່ອ ທາງຈະເປັນຫອມເດ້. ນ້ອງແນນມັນເຄີຍໄປບໍ່? ຍັງບໍ່ເຄີຍໄປ ຍັງບໍ່ເຄີຍເຫັນຊ້ຳ. ຢາກໄປຢູ່ບໍ່? ຢາກຢູ່. ຢູ່ເນາະ ຖ້າມີໂອກາດ. ໂດຍ. ແຕ່ວ່າຢູ່ນີ້ນະ ເບິ່ງຍາມຝົນນີ້ຄືຊິລຳບາກເນາະ ທາງອອກທາງເຂົ້າເມືອງນີ້ນະ. ແມ່ນ ສຸດໆ ບາງທີກໍບໍ່ໄດ້ອອກໄປໃສຊ້ຳ. ແບບ ບໍ່ ຢູ່ຟາກອັນເຊເບື້ອງນີ້ນະ ມີບ້ານຫຍັງແດ່ນ້ອງ ທີ່ວ່າມັນອອກໄປຍາກນີ້ນະ ຕ້ອງໄດ້ຂ້າມເຊໄປນີ້ນະ? ບ້ານໂຄກ ແລ້ວກະບ້ານດົງອະດິນ ບ້ານຫຍັງອີກແມ່? ເບິດແລ້ວເດ້ເນາະ. ເທົ່ານີ້ແຫຼະ ເທົ່າສອງບ້ານນີ້ແຫຼະ. ບໍ່ມີຂົວມີຫຍັງເລີຍບໍ່? ເຂົາເຮັດແຖວນີ້ບໍ່ມີບໍ່? ບໍ່. ບໍ່ມີບ້ານຕໍ່ບ້ານເນາະ. ນີ້ກໍແບບມັນທາງຫຍ້າ ທາງຂີ້ຕົມມັນລຸຍໄປ. ໂດຍ ຄັນແມ່ນຍາມແລ້ງບັດຕ້ອງໄດ້ລົງເນາະ ລົງເຊໂລດເນາະ. ແມ່ນໆ. ລົດໄຖນີ້ກໍຊິໄປໄດ້ຢູ່ ລົດໃຫຍ່ໄດ້ມີມາຢູ່ບໍ່? ລົດໃຫຍ່ບໍ່? ເຂົາກໍຂ້າມມາຢູ່ບໍ່? ມາເທື່ອ. ກໍວ່າປະເພດລົດໃຫຍ່ຕ້ອງເປັນພວກໂຟວິນພຸ້ນແຫຼະເນາະ. ແມ່ນ ຈັ່ງຊິມາໄດ້ໄດ້ແບບນີ້ນະ. ມັນຂຶ້ນເຊບໍ່ໄດ້ດອກ. ບາງທີກໍໄດ້ໄປສຸກເອົາເຂົາເຈົ້າ ເຂົາເຈົ້າມາ ແບບວ່າເຈົ້ານາຍເຂົາເຈົ້າມາເຮັດອັນຫ້ອງການຢູ່ໃນອັນໜ້າທີ່ໃຫ້ອ້າຍຂີ່ລົດມາ. ເກນຊາວບ້ານໄປສຸກບໍ່? ແມ່ນ. ຈະແປວ່າໄດ້ມາຢູ່ໄກແທ້ເນາະ. ທາງນ້ອງແນນເພິ່ນກໍດີ ສົງໄສມາແບບ ມານຳພໍ່ແມ່ນບໍ່? ແມ່ນໆ ມານຳ. ອັນນີ້ຄືຂໍອະນຸຍາດເດີ. ໂດຍ. ແບບວ່າພໍ່ຂອງນ້ອງນີ້ມາໄດ້ແມ່ໃໝ່ຢູ່ໄກເນາະ ແບບນີ້ເນາະ. ແມ່ນ. ກໍເລີຍຍ້າຍມາຢູ່ນຳພໍ່ເລີຍ. ມາຢູ່ຕ່າງເມືອງພີ່ນ້ອງເອີຍ ມາຢູ່ຕ່າງບ້ານຕ່າງເມືອງ ຈຳເປັນຕ້ອງໄດ້ມາຫັ້ນແຫຼະ. ແມ່ນ. ສ່ວນວ່າແມ່ຂອງນ້ອງກໍບໍ່ຮູ້ຊ້ຳວ່າຊັ້ນ. ໂດຍ. ຈັກໃຜເປັນໃຜ ຖາມຫາກໍບໍ່ໄດ້ ກໍບໍ່ເປັນຫຍັງເນາະ. ກໍບໍ່ເປັນຫຍັງເນາະ. ຖາມກໍບໍ່ບອກ ກໍບໍ່ເປັນຫຍັງ. ເຈົ້າກໍແມ່ເປັນຄົນອາເມລິກາໄປກັນ. ລູກຄຶ່ງ ບໍ່ແມ່ນເນາະ. ລູກຄຶ່ງອາເມລິກາໄປ. ລູກຄຶ່ງ. ເອົ້າ ແລ້ວພໍ່ນ້ອງເປັນຄົນບ້ານໃດຊະ? ພໍ່ນ້ອງກໍເປັນຄົນບ້ານນາພານ ເມືອງໄຊພູທອງພຸ້ນ. ໂອ້ ບ້ານນາພານ ຄົນເມືອງໄຊພູທອງຄືກັນເນາະ. ໂດຍ. ບໍ່ເພິ່ນຫຼິ້ນຊ່ວງເຮືອນ. ແມ່ນໆ. ບໍ່ເພິ່ນຫຼິ້ນປີໃໝ່ເນາະ. ໂດຍ. ບໍ່ແມ່ນ ບໍ່ເພິ່ນຫຼິ້ນປີໃໝ່. ບ້ານພໍ່ນີ້ບ້ານນາພານ. ບ້ານນາພານ. ບ້ານແມ່ນີ້ບ້ານດ່ານ. ແມ່ນບໍ່? ບໍ່ແມ່ນ ບ້ານແມ່ນະ ບ້ານດົງໄວດິນນີ້. ໂອ້. ອັນນັ້ນນະບ້ານພໍ່ ນີ້ບ້ານແມ່. ເອົ້າ ມີຫຍັງຊິມາເຊີໄພນ້ອງອີກ? ເຊີໄພໄດ້ບໍ່ຈ່ອຍ ຄ່ຳໄດ້ນີ້. ເຊີໄພກໍເຊີໄພເດ້ ຊິໄປເຊີໄພກັບນ້ອງສອງຄົນຊະບໍ່? ໂອ້ຍ ອ້າຍຄົນໃດອີກສົ່ງມາເຊີໄພນີ້ ເຊີໄພດຸ ເຊີໄພດັນແທ້ອັນນີ້. ໂອ້ ໂອ້ ດີໃຈນຳນ້ອງເນາະ. ເນາະ. ດີໃຈນຳນ້ອງຫັ້ນແຫຼະ. ແມ່ນແຫຼະ. ຄົນລະຄົນຊະບໍ່? ຄົນລະຄົນບໍ່ ບໍ່ຈ່ອຍ? ຄົນລະຄົນ. ໂອ້ ປາດ ໂຕລົດໄຟຊິບໍ່ຕຳກັນຊະບໍ່ບາດນີ້ ຫຼືວ່າຈັ່ງໃດ? ຜູ້ໃດຊິຈີບຜູ້ໃດບາດນີ້? ໂອ້ຍ ໃຊ່ເດ້. ຄົນນັ້ນກະດີ ຄົນນີ້ກະແນວໃດ? ເລືອກໃຜໃຈກະເຈັບ. ເລືອກໃຜໃຈກະເຈັບ. ມັນເປັນແນວນັ້ນ ມັນກໍເລືອກໃຜໃຈກະເຈັບເລີຍແຫຼະພີ່ນ້ອງ. ມັນກໍຊ່ຳໃນເພງນະ ເນາະ. ແມ່ນ ຊິເລືອກໃຜລະ ເວົ້າມາລະຫວ່າງສອງຄົນ. ບໍ່ໃຊ່ມາຮ້ອງເພງ. ບໍ່ ເວົ້າຊື່ໆ ມັນເປັນຫຍັງດອກ ມັນຕິດລິຂະສິດດອກ ບໍ່ຈ່ອຍ. ເອົາໆໆ ຜູ້ນັບຢູ່ບາດນີ້. ດຽວມັນບໍ່ຄົບ. ເອີຍ ນັບຢູ່. ເບິ່ງແລ້ວພີ່ນ້ອງ ບໍ່ມີຄ່າຕັ້ງກ້ອງພີ່ນ້ອງເອີຍ. ເຮັດກະບາບເນາະເຈົ້ານີ້ເນາະ ຄືທຸກຄືຍາກເອົາແທ້ໆ. ເອີ ມີຄ່າຕັ້ງກ້ອງ ປາດ ລຽວເບິ່ງກ້ອງ. 3 ລ້ານ. ລຽວເບິ່ງກ້ອງ. ປາດໂຕ ໄດ້ຫຼາຍອີ່ຫຼີ. ໂດຍ. ສຸດຍອດ. ປາດໂທ້ ກໍເຄີຍໄດ້ຫຼາຍຊິບໍ່ນ້ອງ? ບໍ່. ມີຜູ້ໃຫຍ່ເຊີໄພຍັງບໍ່ເຄີຍຫຼາຍປານນີ້ບໍ່? ແມ່ນ ບາງທີ ເມື່ອກີ້ນີ້ຈັກລ້ານ ເມື່ອກີ້ນີ້ນະ? ເມື່ອກີ້ນີ້ 2 ລ້ານ. ພໍດີເປັນ 5 ລ້ານ 5 ລ້ານປາຍແລ້ວເນາະ. 5 ລ້ານ. ຄືວ່າ ປາຍມັນຍັງ ເອີ ກໍວ່າ 4,000 ປາຍເນາະ ກີ້ນີ້ເນາະ. ມື້ດຽວນີ້ຮັບ 5 ລ້ານເລີຍ. 5 ລ້ານເດ້. 5 ລ້ານ ບໍ່ທຳມະດາ. ປາດໂທ້ ໂທ້ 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 ໂທ້. ກໍເປັນຢູ່ປະມານ 9,000 ເນາະ. ແມ່ນ. ດີໃຈນຳນ້ອງເພິ່ນເນາະ. ດີໃຈບໍ່ລະ? ດີໃຈສຸດໆ. ໃຫ້ມັນດູນະ. ບໍ່ເຄີຍເຫັນກັນເນາະ ບໍ່ເຄີຍຮູ້ຈັກເພິ່ນອີກ. ເຄີຍເຫັນຂ້ອຍຢູ່ບໍ່ນີ້? ບໍ່ເຄີຍເຫັນ. ບໍ່ເຄີຍເຫັນ ຂ້ອຍຍັງເອົາເງິນມາໃຫ້ລາວຮອດທີ່ນະ. ບໍ່ໄດ້ຄິດວ່າເປັນໂຈນບໍ່ມາທີລະເລີຍ. ບໍ່ເຫັນ. ສອງມື້ ເອີຍ ມື້ນີ້ໄດ້ຮັບ 5 ລ້ານ. ມື້ນີ້ໄດ້ຮັບ 5 ລ້ານ ຖືວ່າສຸດຍອດ. ໂອ້ ໂດຍ ໂດຍ ໂດຍ. ສຸດຍອດຢູ່ໃສນະ? ປາຍໄມ້ໝົດແລ້ວ. ຂໍອະນຸຍາດຖາມບາດນີ້ທາງບ່າວຈ່ອຍເພິ່ນ ໜຸ່ມທາງໃດນີ້ບ່າວຈ່ອຍນີ້? ອັນນີ້ກະອ້າຍຢູ່ປະເທດໄທ. ອ້າຍຢູ່ໄທອີກ? ໄທອີກ. ເອົາແລ້ວບາດນີ້ ໜຸ່ມໄທຄືມາແຮງແທ້ບາດນີ້. ຊິໄດ້ໄປກຸງເທບນີ້ເດ້ນີ້ ເນາະ. ຢາກຊ່ອຍເຫຼືອນ້ອງເພິ່ນ. ອ້າຍຄົນນີ້ບໍ່ວ່າ? ແມ່ນ. ຊ່ອຍເຫຼືອແບບໃດນີ້? ຊ່ວຍເຫຼືອແບບອີ່ຕົນສົງສານ. ຊ່ອຍເຫຼືອດ້ວຍຄວາມສະເໜ່ຫາ. ອີ່ຕົນສົງສານເດ້ ແບບຮັກແພງນ້ອງແນວນີ້ນະ. ແມ່ນແຫຼະ. ຮັກແພງອີ່ຕົນ ແບບວ່າເຫັນລອຍຍິ້ມຂອງນ້ອງ. ໂດຍ ໂດຍ ເພິ່ນບໍ່ໄດ້ຢາກເລື່ອນສະຖານະອີກບໍ່? ອັນນີ້ ຢອກ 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 ຢອກ. ດຽວໃຫ້ມັນເປັນເລື່ອງອະນາຄົດໂຕນັ້ນ. ຢອກ ເພິ່ນຊິຄຸຍກັນແນວໃດຫັ້ນນະ. ອ້າຍໃຫຍ່ບ່າວຈ່ອຍກໍຢ່າຮ້າຍເດີ ເຮົາເວົ້າຢອກເນາະ ເວົ້າຢອກເວົ້າຫົວຊື່ໆເດ້. ແມ່ນ. ເວົ້າໃຫ້ມັນໄດ້ຫົວຊື່ໆ ບໍ່ຢາກໃຫ້ຄຽດເນາະ. ທາງນ້ອງເພິ່ນນີ້ກໍຍັງແບບວ່າ ຍັງຂາດເຂີນຫຍັງແດ່ໃນຕົວຊີວິດຂອງເຈົ້າແນວນີ້ນະ? ຍັງຂາດເຂີນຫຍັງແດ່? ນ້ອງຢາກໄດ້ຫຍັງແດ່? ຢາກຂາດເຂີນຫຍັງແດ່? ຢາກໄດ້ ຫຼັກໆກໍຢາກໄດ້ໃຫ້ຄອບຄົວກ່ອນ ຕົວເອງນະ ແລ້ວກໍຊ່າງມັນ. ແຕ່ວ່າທາງຕົວນ້ອງກໍຂາດຄູ່ນີ້ແຫຼະ ຕອນນີ້ກໍວ່າໄປຕິ ຂາດຄູ່ຊ້ອນນີ້ແຫຼະ ກໍວ່າໄປຕິ. ຢອກ ຢອກ ຢອກ. ດຳນາເພິ່ນວ່າ. ແມ່ນ ຂາດຢູ່ຄົນນັ້ນ ຂາດ ບໍ່ມີຜູ້ໄຖນາໃສ່ອີ່ພໍ່. ຫັ້ນຕິ ໜຸ່ມໄທ ໄຖເປັນບໍ່ບາດ? ບໍ່ ບໍ່ ໜຸ່ມໄທບໍ່ໄຖໃດ໋. ມີແຕ່ເອົາທ່ານໄກສອນໄຖ. ແມ່ນ ເພິ່ນບໍ່ໄຖ ໜຸ່ມໄທນີ້. ເອົາທ່ານໄກສອນ. ເພິ່ນບໍ່ໄຖໃດ໋. ບໍ່ແມ່ນ ເຂົາມາວ່າທ່ານໄກສອນ ຄືເອົາເງິນຈ້າງເນາະພີ່ນ້ອງ. ບໍ່ແມ່ນເອົາທ່ານໄກສອນ. ໜຸ່ມໄທນະຢາກໄຖແຕ່ນາໂນນໃດ໋. ຢອກ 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 ຢອກ. ຂາດແຕ່ຜູ້ໄຖນາ ບາງທີກໍໄຖກັບພໍ່. ເຈົ້ານະບໍ່ໄຖນະ? ວ້າວ ແລ້ວ ກ້າມຊິບໍ່ໃຫຍ່ບໍ່? ໄຖລົດໄຖກໍເປັນບາດ. ນ້ອງແນນກໍໄຖຄືກັນບໍ່? ໄຖຢູ່ ຊ່ອຍພໍ່ ແມ່ກໍໄຖເປັນ. ເອົາແລ້ວ. ໂຕ ບໍ່ຍາກອີກ. ບໍ່ຕ້ອງເອົາລູກເຂີຍກ່ອນນີ້ບາດນີ້. ເດີ ຂໍອະນຸຍາດຖາມ ຜູ້ໃດນອນຢູ່ຂ້າງລ່າງນະ ນ້ອງແນນ? ຫ້ອງນອນບໍ່? ບໍ່ມີເຂົ້າ. ໂອ້ ເລົ້າເຂົ້າເນາະ. ເລົ້າເຂົ້າ. ແມ່ນ ເລົ້າເຂົ້າ ບໍ່ທັນໄດ້ຮອດເລົ້າ. ອໍ ເລົ້າເຂົ້າແຕ່ຕາລາງເຮືອນເລີຍ. ແມ່ນ. ບັດໃດມີເລົ້າເຂົ້າແລ້ວຍ້າຍເຂົ້າອອກໄປແລ້ວ ເຮົາເຮັດບ່ອນຢູ່ເນາະ. ແມ່ນ ແມ່ນ. ອະນາຄົດ. ໂດຍ ອະນາຄົດ. ອັນນີ້ນະ ອັນນີ້ຄືຄົນທີ່ເພິ່ນຝາກເງິນມາໃຫ້ນີ້ ເພິ່ນບໍ່ໄດ້ເວົ້າກັບເຈົ້າບໍ່ວ່າ ມີຄວາມຊື່ນຊອບນ້ອງເປັນການສ່ວນໂຕຈັ່ງຊັ້ນຈັ່ງຊີ້ ບໍ່ໄດ້ເວົ້າບໍ່? ບໍ່. ອໍ ບໍ່ໄດ້ເວົ້າເນາະ. ເພິ່ນຄຸຍກັນເນາະ. ເພິ່ນຍັງບໍ່ໄດ້ຄຸຍ ແຄ່ເພິ່ນວ່າຢາກໄດ້ ຂໍ້ມູນການຕິດຕໍ່. ແມ່ນ ເລັກໆນ້ອຍໆ. ໂອ້ ຢາກເວົ້າຢາກລົມກັບນ້ອງເປັນການສ່ວນໂຕກໍແມ່ນເນາະ. ແຕ່ວ່າເລື່ອງຂອງອະນາຄົດກໍຍັງບໍ່ຮູ້ເນາະ. ເຮົາກໍບໍ່ຮູ້ຄືກັນ ອັນນີ້ມັນຢູ່ທີ່ນ້ອງເພິ່ນແຫຼະ. ໂດຍ ບາດນີ້ກໍຊິຖາມທາງໃຈນ້ອງແນນເພິ່ນ. ຖ້າເກີດວ່າມີຄົນແບບວ່າ ເພິ່ນສົນອົກສົນໃຈຢາກຂໍເຟສຂໍລາຍນ້ອງແບບນີ້ນະ ຂໍ້ມູນການຕິດຕໍ່ນ້ອງ ນ້ອງກໍຊິໃຫ້ຢູ່ບໍ່? ໃຫ້. ໃຫ້ເນາະ. ເພື່ອວ່າເຮົາເປີດໂອກາດໃຫ້ເຈົ້າຂອງເດ້ ອັນນະ ກໍຊິໄດ້ຮູ້ຈັກຫຼາຍໆຄົນຫັ້ນນະເນາະ. ໂດຍ ບາງທີອາດຈະໄດ້ເຈີຄົນທີ່ວ່າຈິງໃຈ. ແມ່ນ. ຈິງຈັງເນາະ. ແມ່ນ. ຄືເຮົາມາເຮົາກໍເອົາເປັນເງິນກີບໃຫ້ເພິ່ນຫັ້ນນະ. ແມ່ນ ແມ່ນ ແມ່ນ. ຄົນລາວໃຊ້ແຕ່ເງິນກີບ. ແມ່ນ ຄົນລາວຕ້ອງໃຊ້ເງິນກີບ. ແມ່ນ ໃຊ້ເປັນຢູ່ແລ້ວຫວາ? ໃຊ້ເປັນ ຢູ່ບ້ານເຮົານະ ເຂົາເຈົ້າບໍ່ເອົາແຕ່ເງິນບາດນະ. ເລດ ບໍ່ ເອົາ ບໍ່ເອົາເລີຍ. ແມ່ນ. ແຕ່ 1000 ບາດນີ້ກໍບໍ່ເອົາ. ອ້າວ ເອົາແລ້ວ. ເຂົາເຈົ້າວ່າມັນຫຍັງກໍແມ່ນ ມັນລົງບໍ່? ເລດເງິນມັນບໍ່ສູງຄືທາງເຮົາ. ແມ່ນ. ເລດເງິນມັນຕ່ຳ. ແຖວນີ້ເທົ່າໃດ? ອ້າວ 1,000 ນີ້ຮອດຢູ່ບໍ່ 600,000 ຢູ່ພີ້? ຮອດ 600,000. ຮອດເນາະ. ທຳມະດາ 600,000. ເຂົາເຈົ້າກໍຢູ່ແຖວບ້ານ ເຂົາເຈົ້າບໍ່ເອົາ. ຖ້າຢາກໄປປ່ຽນກໍຕ້ອງອອກໄປປ່ຽນຢູ່ໃນເມືອງ. ໂດຍ ໂດຍ. ໃນເມືອງອີກ ເດີນທາງໄກອີກ. ປ່ຽນຢູ່ນາຄູຈັນ ໝ່ອງອ້າຍມັນແຫຼະ. ໂດຍ ໂດຍ ນາຄູຈານ. ກໍໄກເຕີບຢູ່ເດ້ ແຕ່ວ່າ ນາຄູຈານນີ້ ເມື່ອກ່ອນເປັນນາຄູຈານເນາະ. ແມ່ນ. ມາປ່ຽນເປັນອາດສະພອນແມ່ນບໍ່? ແມ່ນ ແມ່ນ. ເຂົາເຈົ້າເປັນເມືອງໃໝ່. ແມ່ນໆ ມາປ່ຽນເປັນເມືອງອາດສະພອນເນາະ. ແມ່ນ. ແຕ່ກີ້ມັນຂຶ້ນກັບດົງເຫັນເນາະ. ແມ່ ຂໍອະນຸຍາດຖາມເດີ ຄ່າດອງລູກສາວນີ້ແພງຢູ່ບໍ່ນີ້ແມ່? ແພງ ລູກສາວດຽວ. ປະມານຈັກລ້ານ? ຢາກໄດ້ຫຼາຍແລ້ວແຫຼະ. ເທົ່າໃດ? ເວົ້າມາດູ. ເວົ້າມາໃຫ້ FC ຟັງແດ່ຕິ. ຢູ່ ຄັນວ່າອັນ ເອົາຢູ່ ໄກໆ ແລ້ວກໍຢາກໄດ້ເປັນແສນພຸ້ນແຫຼະ ຄັນວ່າໄດ້ ແສນບາດນີ້ບໍ່? ແສນບາດ 60 ລ້ານ 60 ລ້ານ. ໂອ້ ໂຕ ໂຕລູກສາວຜູ້ດຽວເນາະ ຄັນ 60 ລ້ານນີ້ເຂົາແຕ່ງເມືອເຮືອນແດ່ແມ່ເອີຍ. ຢາກໃຫ້ເມືອບໍ່? ແລ້ວແຕ່ຖາມຜູ້ສາວ ເມືອບໍ່ບາດນີ້? ເຈົ້າຊິເມືອບໍ່ລະ? ເມືອບໍ່ໄດ້ ຢູ່ນຳພໍ່ນຳແມ່. ເພິ່ນກໍຊິຫຼຸດລົງເຫຼືອ 30. ໂດຍ ຄັນ 60 ລ້ານນີ້ແຕ່ງແພງ ເພິ່ນແຕ່ງເມືອເຮືອນໄດ໋ພີ່ນ້ອງເອີຍ. ບ້ານເຮົາເປັນແນວນັ້ນໄດ໋. ໂອ້ ເພາະວ່າເພິ່ນຈະແຕ່ງເມືອລ້ຽງປູ່ລ້ຽງຍ່າແບບນີ້ນະ ເມືອຢູ່ເຮືອນຢູ່ຊານໃຫ້ ເມືອດຳໄຮ່ດຳນາ. ບາງທີກໍຜົວກໍໄປມີວຽກມີການ ໄປມີແບບເຮັດທຸລະກົງທຸລະກິດຫັ້ນນະ ເມຍຢູ່ເຮືອນແບບນັ້ນພີ່ນ້ອງເອີຍ. ແມ່ເພິ່ນວ່າຫຼັກ 60 ລ້ານພີ່ນ້ອງເອີຍ. ເອົາ ໜຸ່ມໄທສູ້ໆ ປະມານ 100,000 ບາດເນາະ 100,000 63 ລ້ານນີ້ 100,000 ເນາະ ປະມານນີ້ເນາະ. ອັນນີ້ຄືເວົ້າຄ່າສິນສອດຊື່ໆເດ້ ບໍ່ທັນເວົ້າເຖິງເລື່ອງ ທອງ ທອງເລື່ອງຫຍັງອີກເດ້ນີ້ ງົວອີກເດ້ ອັນເດ້ງົວອີກ ຄ່າເຕັນອີກເດ້ ນັ້ນເດ້ ຄ່າຕູ້ອີກເດ້ ນັ້ນ ບວກໄປອີກ ຄ່າເຂົ້າປຸ້ນອີກ ບວກໄປອີກ. ສວຍຢູ່ຫຼາຍ ຄິດເອົາເດີພີ່ນ້ອງ ຄ່າເຂົ້າປຸ້ນ ຫາໜັງສືໄປເລີຍລະ ອັນນີ້ ອັນນີ້ ເກັບໄວ້ນ້ອງ ເຂົ້າປຸ້ນປະມານ 200 ໂລເນາະ. ແມ່ນແລ້ວ ເພື່ອກິນເບິດບ້ານເດ້ ແຂກຄົນມາໃນງານອີກ. ມັນຊ່ຳເປັນເພງນະ ເງິນ 50 ລ້ານ ພໍແຕ່ເຂົ້າປຸ້ນ ເພິ່ນວ່າ. ເວົ້າຫຍອກເວົ້າຫົວກັນໄປ ເວົ້ານົວຫົວມ່ວນພີ່ນ້ອງເອີຍ ເວົ້ານົວຫົວມ່ວນເນາະ. ຖ້າບໍ່ໄດ້ເວົ້າກໍບໍ່ໄດ້ຫົວເນາະ. ທີ່ຈິງມັນກໍຂຶ້ນຢູ່ກັບ ຄົນສອງຄົນເນາະ ຄົນສອງຄົນຊິເວົ້າຊິລົມກັນດອກ ເພິ່ນຄຸຍກັນຈັ່ງໃດ ແມ່ນ ເນາະພີ່ນ້ອງ. ແພງບໍ່ແພງກໍວ່າຄົນມັນມັກກັນແນວໃດກໍຈຳເປັນກໍຕ້ອງຫາໃຊ້ ໂດຍ ນັ້ນແຫຼະເນາະ. ອັນນີ້ເວົ້າພື້ນແມ່ເພິ່ນຢາກໄດ້ຊື່ໆເນາະ ເວົ້າພື້ນ ລາວກໍບໍ່ແມ່ນຊິກິນເຂົ້າຄຳດຽວພີ່ນ້ອງເອີຍ. ບາງທີລາວຕໍ່ລົງ ຕໍ່ລົງແລ້ວເນາະ ໂອ້ຍ ຕໍ່ລົງ ຕໍ່ລົງ ເວົ້າແລ້ວເວົ້າຖືກໃຈແລ້ວກໍເອົາໄປໂລດລູກເອີຍ ແລ້ວກໍວ່າເລີຍ. ດຽວບໍ່ຖືກໃຈເພິ່ນໃຫ້ໄປຊື່ໆ ຊື່ໆກໍມີ. ບາງທີເວົ້າບໍ່ໄດ້ ຍິນເຫຼົ້າກອກ. ໂອເຄ ພີ່ນ້ອງເອີຍເນາະ ກໍດີໃຈ ດີໃຈພີ່ນ້ອງເອີຍ ດີໃຈນຳນ້ອງເພິ່ນ ທີ່ໄດ້ເປັນສະພານບຸນໃຫ້ເນາະ. ແມ່ນ ເຮົາກໍໄດ້ມາເປັນສະພານບຸນໃຫ້ທາງອ້າຍເພິ່ນຫັ້ນແຫຼະ ຢູ່ທາງ ແຕ່ກໍໝໍແອນກໍຄັກຫຼູຫຼາຂະໜາດເນາະ. ໂທດເດີ ອ້າຍເພິ່ນນີ້ອາຍຸປະມານເທົ່າໃດລະບ່າວຈ້ອຍ? ແລະ ເຮືອນຊານລາດແປນ ເພິ່ນກໍບໍ່ໄດ້ບອກອາຍຸເນາະ. ອໍ ເພິ່ນບໍ່ໄດ້ບອກເນາະ. ເຈົ້າກໍເຫັນຮູບຮ່າງໜ້າຕາເພິ່ນຢູ່ບໍ່? ບໍ່ເຫັນອີກ. ຮູບຮ່າງໜ້າຕາເພິ່ນກະມີອາຍຸແດ່ໜ້ອຍໜຶ່ງຫັ້ນແຫຼ້ວ. ໂອ້ ທີ່ເຈົ້າໃຫ້ເບິ່ງນະບໍ່? ທີ່ເປັນຮູບ ມີແຕ່ຮູບໃບໄມ້ນະບໍ່? ຮູບໃບໄມ້ແລ້ວກໍຮູບຄົນອີກຄົນ. ແຕ່ວ່າເພິ່ນກໍປະມານ 50 ນີ້ລະບ້ານ. ປະມານນີ້ແຫຼະ. 50 ຂ້ອຍກໍບໍ່ເຫັນຄືກັນເນາະ. 50 ກໍຊິພໍເປັນໄປໄດ້ຢູ່ບໍ່ນ້ອງແນນ? ກໍໄດ້ຢູ່ ກໍໄດ້ເນາະ. ໂອ້ ເພິ່ນວ່າ ຄຸຍກັນກ່ອນເນາະ ເພິ່ນວ່າ ເຂົາຮຽກວ່າແນວໃດ ລົງທຶນໄລຍະສັ້ນ ບາງຄົນກໍວ່າຈັ່ງຊັ້ນ. ຢ່າໄປເວົ້າເດ້ແບບນັ້ນ. ລົງທຶນໄລຍະສັ້ນ ບາງຄົນກໍວ່າລ້ຽງຊ້າງເຖົ້ານະ ຂາຍງາຍັງມີຄ່າເດ້ ເພິ່ນວ່າ. ລ້ຽງຊ້າງນ້ອຍເດ້ ຕາຍຈ້ອຍຄ່າບໍ່ມີ ເພິ່ນວ່າ. ເປັນແນວນັ້ນພີ່ນ້ອງເອີຍເນາະ. ອັນນີ້ຄຳສຸພາສິດເພິ່ນພາເວົ້າຊື່ໆເນາະ. ແມ່ນ ຫົວມ່ວນ ເວົ້ານົວຫົວມ່ວນ ຫຍອກກັນໄປນຳເນາະ. ນ້ອງແນນມີຄົນໃນໃຈຢູ່ບໍ່ນີ້? ມີແລ້ວບໍ່? ຍັງບໍ່ມີ. ມີເນາະ. ແມ່ນ. ນ້ອງຊິອອກແບບແນວຫ້າວໆແດ່. ແມ່ນ ບໍ່ຈັກ ຢ່າບອກເດີວ່າມັກຜູ້ຍິງຄືກັນນະ. ບໍ່ແມ່ນເນາະ? ບໍ່ແມ່ນ. ຢ່າເດ້ ຢ່າໄປເຮັດແນວນັ້ນເດ້ເນາະ. ເສຍເບິດເນາະ ເສຍເບິດ. ເສຍດາຍຄວາມງາມ ບໍ່ແມ່ນຫຍັງດອກ. ໂອເຄ ເຮົາກໍບໍ່ມີຫຍັງພີ່ນ້ອງເອີຍເນາະ. ແມ່ນ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ເນາະ. ຈົບຄລິບໄວ້ກ່ອນ. ທາງອ້າຍກໍຊິໄດ້ຂໍຕົວ ຂອບຄຸນອ້າຍເພິ່ນກ່ອນເລັກໆ. ລືມ ອ່ະ ຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈດີເພິ່ນ. ຂອບຄຸນ ຂອບຄຸນເພິ່ນແດ່ເຈົ້າ. ຂອບມົກຂອບໃຈຜູ້ໃຫຍ່ໃຈດີ ຂອບໃຈຫຼາຍໆເດີ ອັນຜູ້ໃຫຍ່ໃຈດີ ທີ່ເມດຕານ້ອງ ທີ່ເມດຕານ້ອງ. ໂດຍ ຂໍໃຫ້ຢູ່ດີມີແຮງ. ຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ. ໂດຍ ຫາຄຳກໍໃຫ້ໄດ້ ໂດຍ ລ່ຳລວຍ ໂດຍ ຄິດຫຍັງກໍສົມຄວາມມຸ່ງມາດປາດຖະໜາເນາະ. ໂດຍ ຄິດຢາກໄດ້ນ້ອງກໍຂໍໃຫ້ໄດ້ ຂໍໃຫ້ໄດ້ໃຈນ້ອງ. ໂອເຄພີ່ນ້ອງເອີຍເນາະ ຕາມນັ້ນແຫຼະເນາະ. ໂອເຄ ໄລຍະຫ່າງເດ້ ກໍມັນຊິຍືດຊິຍາວ. ໄປ ເອົາ ສະບາຍດີນ້ອງ ສະບາຍດີ. ໂດຍ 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 ໂດຍ. ໂອ້ 4 ໂມງປາຍແລ້ວນີ້ ບໍ່.